ບາຍດີ ສະບາຍດີ ສະບາຍດີລຸງ ສະບາຍດີປ້າ ສະບາຍດີ ສະບາຍດີ ປ້າລຸງ. ໂອ້ຍ ນົບງາມໆແດ່ ນົບງາມໆແດ່. ບາຍບາຍ ບາຍປ້າ ປ້າລຸງ ບາຍປ້າລຸງ ບາຍປ້າ. ທັກທາຍສະບາຍດີທຸກຄົນ ພໍ້ກັບຊ່ອງຄອມມິລູກຊາວນາຄືເກົ່າ ກັບແມ່ຄອມເນາະ. ຄລິບວິດີໂອນີ້ກໍໄດ້ແນວຢູ່ແນວກິນຈາກເອື້ອຍກັບອ້າຍອີກແລ້ວທຸກຄົນ. ກໍເປັນໝາກແຕງຂອງເອື້ອຍນ້ຳທິບ ແລະ ອ້າຍລູທາງ USA ເພິ່ນຊື້ມາຕ້ອນມາຝາກອີກແລ້ວ. ເປັນຫ່ວງເປັນໃຍນຳນ້ອງນຳນຸ່ງ ຢ້ານແຕ່ບໍ່ມີຢູ່ມີກິນເນາະ. ຂອບມົກຂອບໃຈຫຼາຍໆເດີເອື້ອຍເດີ. ມື້ວານນີ້ກໍໝາກກ້ວຍ ມື້ວານນີ້ກໍໃຫ້ໝາກກ້ວຍສາມຫວີ. ແມ່ຄອມກໍລົງແຕ່ຄລິບຊັອດເນາະ ບໍ່ໄດ້ລົງຄລິບຍາວ. ໝາກກ້ວຍສາມຫວີກໍຫໍ່ເຂົ້າຕົ້ມໃຫ້ເຖົ້າແມ່ເລີຍ ວານນີ້ຫວີໜຶ່ງ ກິນນຳກັນນັ້ນແຫຼະ. ອີກສອງຫວີກະແບ່ງລົງວັດນຳເນາະ ຖືກຄ້ຳເພນຄ້ຳຈັງຫັນ. ສ່ວນອີກຫວີໜຶ່ງກະລູກໆພາກັນກິນຫຼິ້ນ. ມື້ນີ້ກະໄດ້ມາອີກແລ້ວພີ່ນ້ອງເອີຍ ນີ້ໝາກແຕງຫົກຖົງຜູ້ໃດ ຫາກຖົງໜຶ່ງນະຖົງເປົ່າ ເພາະວ່າຕາຄອມມາລາວກະເຫັນໝາກແຕງລາວກະຢາກແຮງ ລາວກະເມົາແມວເລີຍ ພາກັນກິນ ຜູ້ລະໜ່ວຍສອງໜ່ວຍເບິດຖົງໜຶ່ງເນາະ. ໝາກແຕງມື້ນີ້ເອື້ອຍຊື້ໃຫ້ນະຫົກຖົງ ແລະອີກສອງຖົງນີ້ແມ່ນໃຫ້ພໍ່ໃຫຍ່ຄຳມ່ວນເນາະ ຫຼືວ່າພໍ່ໃຫຍ່ຄຳໝັ້ນທາງບ້ານສີສະຫວ່າງ. ດຽວມື້ແລງແມ່ຄອມໄປ ອັນນະ ແມ່ຄອມຊິໄປສົ່ງໃຫ້ເພິ່ນເນາະ ຮອດເຮືອນເຖິງຊານເລີຍ. ແລະສ່ວນອີກສີ່ຖົງເນາະ ແມ່ນເອື້ອຍວ່າໃຫ້ຕຳສູ່ເຖົ້າແມ່ກິນເດີ ເພິ່ນວ່າ. ຈ້ຳນ້ຳໝາກແຕງຄືຊິແຊບຜູ້ເຖົ້າ ເພິ່ນວ່າ. ດຽວຈັດໄປຕາມຄຳສັ່ງເນາະ ແມ່ຄອມກໍຊິເອົາໝາກແຕງຂຶ້ນໄປຕຳສູ່ອັນແມ່ເຖົ້າກິນກ່ອນເດີ. ບາດນີ້ຂອບມົກຂອບໃຈຫຼາຍໆ ທັງເອື້ອຍນ້ຳທິບ ແລະ ອ້າຍລູຈາກ USA. ຂໍໃຫ້ຢູ່ດີມີແຮງ ເຮັງໆລວຍໆ ຄ້າຂາຍງ່າຍມືກະໃຫ້ລູກຄ້າຫຼາຍໆເດີ. ທີ່ສຳຄັນກະ ຝາກກົດໄລ ກົດແຊ ກົດຕິດຕາມຊ່ອງຕຳຫຼວດສຸວານຢູ່ຕ່າງແດນແດ່ເດີພີ່ນ້ອງ ເປັນກຳລັງໃຈໃຫ້ເອື້ອຍກັບອ້າຍເນາະ. ເຈັບຫົວເຂົ່າແນ່. ຂອງເຈົ້າບໍ່ບອກເຮົາ ຊັ້ນເຮົາກໍຂຶ້ນໄປຫາເຈົ້າພຸ້ນແລ້ວ. ຊັ້ນນະກໍຂຶ້ນໄປຫາຢູ່ເທິງເຮືອນພຸ້ນແລ້ວຫວາ. ເອີ ຂຶ້ນເຮືອນລົງຕະລ່າງພໍໄດ້ແລ້ວດຽວນີ້ເນາະ. ດຽວນີ້ມາຮອດເຮືອນພໍ່ໃຫຍ່ ເອີ ພໍ່ໃຫຍ່ຄຳມ່ວນ ພໍ່ໃຫຍ່ໝັ້ນ. ໂອ້ ມີແນວມາເຊີໄພອີກເດ້ມື້ນີ້. ອັນໃດ? ໝາກແຕງ. ເອີ ສາທຸ ຫຼານກໍຢູ່ດີມີແຮງ. ຍັງ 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 ຍັງອີກຢູ່. ມີອາຍຸວັນນະສຸຂະພະລະ ອາຍຸໝັ້ນຄົງຂະໜົງແກ່ ໃສ່ແລ້ວເຮົາກຽມໄວ້ນະ ກິນນຳລູກນຳຫຼານ. ນີ້ ໂອ້ ໂຕສຳຄັນຢູ່ນີ້. ໂອ້ ນີ້ ອັນນັ້ນກໍໄດ້ພໍ່. ໂດຍ ນີ້ ຊິໄປເຮັດຕົ້ນນຳຍາພໍ່ມື້ອື່ນ. ເຮັດຫຍັງເກາະ? ເຮັດຕົ້ນຊອຍແກ່ບະ. ໂອ້ ເຮັດຕົ້ນກະຄືເພິ່ນບະໄວ້ໄດ້ 2 ເດືອນ. ໄປແກະໃຫ້ມັນຍ່າງໄດ້ວ່າ. ໂອ້ ເຮົາກໍພວມຍ່າງໄດ້. ນີ້ ກໍເລີ່ມເບົາໄປນຳແລ້ວເດ້. ໃຫ້ມັນເບົາໄປນຳ. ອັນນີ້ເງິນຂອງເອື້ອຍນ້ຳທິບກັບອ້າຍລູເພິ່ນແບ່ງໃຫ້. ສາທຸ ຢູ່ດີມີແຮງເດີ. ອັນໃບໆ ແລະ ເຍິງຂຶ້ນເບິ່ງດູ ເຮົາຊິຖ່າຍຮູບ. ເອີ ນີ້ເນາະ. ຂໍໃຫ້ເອື້ອຍລູບໍ່? ອ້າຍລູກັບເອື້ອຍນ້ຳທິບ. ອ້າຍລູກັບເອື້ອຍນ້ຳທິບ ຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ໝັ້ນຍືນ 101 ພັນວັດສາ. ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ. ຂໍໃຫ້ໂຊກລາບ ແລະ ເງິນຄຳ ຂໍໃຫ້ເຮັດຈັ່ງໃດກໍໃຫ້ໄດ້ສົມດັ່ງປາດຖະໜາ ຂໍຂ້າເທີ້ນ. ສາທຸ ສາທຸ ໃຫ້ບຸນໝັ້ນຂວັນຍືນເດີ ໃຫ້ໂຊກໃຫ້ໝານ. ໂອ້ຍ ໄປໃສກໍມີຜູ້ທຳຄ້ຳຊູເຈົ້າເດີ. ສາ ສາທຸ ນັບເບິ່ງດູຫາພໍ່ເຖົ້າ ເພື່ອມັນອັນນະ ເພິ່ນໃຫ້ຫັ້ນລ້ານໜຶ່ງ. ສາມ ສີ່ ຫ້າ ຫົກ ເຈັດ ຄົບຢູ່ບໍ່? ມັນຕິດກັນບໍ່ຈັກ? ມັນຕິດກັນ ສອງ ສາມ ສີ່ ຫ້າ ເຈັດ ແປດ ເກົ້າ 10 ພໍດີຄົບ 1 ລ້ານກີບ. ສາທຸ ໃຫ້ຫຼາຍ ໂດຍ ໂດຍ ໂອ້ຍ ພໍດີຊິໄປທຳບຸນມື້ອື່ນນີ້ເດີ. ໂດຍ ອັນນີ້ຂໍບໍ່ໄດ້ເຮັດໃຫ້ເພິ່ນຫຼາຍປີແລ້ວເດ້ 2 3 4 ປີແລ້ວ. ໂດຍ ແລ້ວກໍເຈັບໂຊແລ້ວ ໄປຫາໝໍເຂົາເບິ່ງວ່າ ນ້ອງສາວຢູ່ບ້ານແບງນະບະໃຫ້. ບະໃຫ້ແລ້ວ ຄັນເຊົາໄວຍ່າງໄດ້ ຊິໄປເຮັດໄຮ່ໄດ້ຍ່າງໄດ້ ເພິ່ນບໍ່ໄດ້ໄປ. ໂອ້ ແລ້ວດຽວນີ້ບໍ່ໄດ້ໄປສົງທາດເພິ່ນກໍ 2 ປີແລ້ວ. ໂອ້ ບໍ່ໄດ້ໄປ ມີແຕ່ຍາກແຕ່ວຽກ ບໍ່ໄດ້ໄປຈັກຢ່າງດອກ ເພາະວ່າ ບັດນີ້ມັນເປັນມາ ເຄີຍໄປແລ້ວບໍ່ໄປ. ແລ້ວຊິໄປທຳບຸນໃຫ້ເພິ່ນຊະ ບະໄວ້ມັນໄຄແດ່ຍ່າງໄດ້. ໂອ້ ຂໍໃຫ້ຢູ່ດີມີແຮງ. ໂດຍ ຜູ້ຢູ່ເມືອງນອກເມືອງນາໃຫ້ໂຊກລາບ ຢ່າໃຫ້ຖືກເລກລອດເຕີຣີ ໄດ້ເງິນດອນລາ ຢູໂຣເດ້ ໄດ້ລວຍ. ໂດຍ ມາຢາມບ້ານວຽງຈັນເດ້. ມາສະຫວັນພີ້ແລ້ວ ມາສະຫວັນພີ້ບໍ່? ໂດຍ ໂອ້ ໃຫ້ມາຫາຊຸມເຮົາພີ້ແລ້ວ ຢູ່ສະຫວັນພີ້ແລ້ວ ມາຢາມຊຸມເຮົາພີ້ແລ້ວ ພວກເຈົ້າ ໃຫ້ມາສົ່ງໂຊກໃຫ້ພວກເຈົ້າເນາະ ໃຫ້ໂຊກລາບ ຄັນຊິໃຫ້ຊຸມເຮົາຂຶ້ນໄປກໍຄືຊິຍາກນຳລົດນຳລາງ ນຳລູກນຳເຕົ້າເນາະ. ໂອ້ຍ ເອື້ອຍກັບອ້າຍມາໄຄແດ່ ມາໃຫ້ຫາຊຸມເຮົານີ້. ອັນນີ້ລະຄົນມີຄອບຄົວ ແມ່ນ ລູກມັນຍັງນ້ອຍ. ແມ່ນ ຄັນຄືພໍ່ເຖົ້າກໍອາຍຸຫຼາຍແລ້ວ ຂຶ້ນລົດລົງລົດກໍລຳບາກເນາະ ລຳບາກ ຂຶ້ນລົງກໍຍາກ ຊິລົງ. ແມ່ນຫັ້ນແຫຼະ. ຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ອາຍຸໝັ້ນຍືນ 101 ພັນວັດສາ ໂຊກລາບ ມີອຸປະຖຳຄ້ຳຊູ ແລະເຮັດຫຍັງກໍໃຫ້ໄດ້ສົມຄວາມປາດຖະໜາແກ່ທ້າວລູ ແລະນາງ ນ້ຳທິບ ນາງນ້ຳທິບກໍຂ້າເທີດ ສາທຸ ສາທຸ ນະໂມທາມິ ສາທຸເດີ ສົມພອນພໍ່ໃຫຍ່ ເປັນພອນແກ້ວພອນທິບ ສົ່ງຫາເອື້ອຍກັບອ້າຍຢູ່ທາງເມກາພຸ້ນແຫຼະ ໃຫ້ເພິ່ນ ອັນນີ້ກໍຈະເອົາໃສ່ພາເຂົ້າ ກໍຢ່າຂໍນຳມື້ອື່ນ ໂດຍ ໃຫ້ໄດ້ບຸນນຳກັນ. ໂອ້ ໂດຍ ໂດຍ ໃຫ້ເຮັດໃຫ້ຍາພໍ່ເປັນພະ ລາວໄດ້ສ້າງວັດບ້ານບໍ່ຫູແຕ່ກີ້ ແຕ່ບ້ານ 30 ຫຼັງຄາເຮືອນນະ. ໂອ້ ສ້າງຫຼັກຕາ ສ້າງກຸຕິວິຫານ ລາວໄດ້ສ້າງໃຫ້. ໂດຍ ເພິ່ນພາສ້າງພາເຮັດ ລົງເຮັດຢູ່ວັດບ້ານເຮົານີ້ຕະຫວາ? ບໍ່ ຊິໄປໄຫວ້ເພິ່ນແດ່. ຢູ່ໃສ? ຢູ່ເຫຼົ່າໝາກຫູດພຸ້ນ ໄປໄຫວ້ທາດເພິ່ນ. ໂອ້ ບໍ່ໄດ້ໄປໄຫວ້ເພິ່ນຈັກເທື່ອ ເຫິງຫຼາຍປີ. ເພິ່ນວ່າບໍ່ໄປໃກ້ໄປຢາມເພິ່ນ. ໂອ້ ເພິ່ນມາຊູນ ເພິ່ນມາຊູນ ແລ້ວເຈັບໂຊເລີຍ. ໂອ້ ຈັ່ງລົງ ຈັ່ງວ່າຊິໄດ້ລົງໄປ ໄປແກ້ໄປບະຊະ. ໂດຍ ໃຫ້ມີແຮງແຂງແຮງໄດ້. ໂດຍ ໂດຍ ຂ້ອຍໄປບ້ານໜອງຊະໂນໄດ້. ໂດຍ ໄປໄທ ໄປທານຖວາຍສັງຄະທານໜອງຊະໂນເນາະ. ແມ່ນແລ້ວ ແຕ່ຂ້ອຍກໍໄປບັດນີ້ຂອງໃຜ ອາຈານວ່າ ໃສ່ຄຳໄປບໍ່ໄດ້. ຈັກໜ້ອຍພັດບຸນສົມໂພດພະອີກໄດ໋ ພໍ່ເຖົ້າເອີຍ. ຂ້ອຍກໍໄປ ກໍໄປໄດ້ ກໍໄປ ໄປໄດ້. ຈັກໜ້ອຍບຸນສົມໂພດພະອີກໄດ໋ນີ້ ວັນນີ້ ເບິ່ງໄປໄດ້. ຫ້ວຍ ເດືອນ 11 ນີ້ແຫຼ້ວ ເດືອນ 11 ສາກົນນີ້. ເດືອນ 12 ລາວນີ້ອອກໃໝ່ 13 ຄ່ຳ ເດືອນ 12 ນີ້. ຄັນວ່າບໍ່ມີໃຜ ຂ້ອຍຍ່າງໄດ້ສ່ຳນີ້ ມາເອົາຂ້ອຍໄປເຮັດໃຫ້ກໍໄດ້. ໂດຍ ສົມໂພດພະ ຖວາຍພຸດທະຮູບ ຖວາຍຜ້າປ່າກັນກິນ ຖວາຍຫຍັງກໍຢ່າ ຂ້ອຍໄດ້ເບິດ. ໂດຍ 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 ຈຳໄດ້ຢູ່. ໂດຍ ອ້າວ ມີຜູ້ເຮັດແລ້ວກໍແລ້ວ ແລ້ວແຕ່ເຖົ້າ ບໍ່ໄດ້ ແລ້ວແຕ່ເຖົ້າແກ່ທາງອັນ ແຕ່ແກ່ເຂົາ ແລ້ວແຕ່ເຖົ້າແກ່ທາງບ້ານເພິ່ນ. ຂ້ອຍຊິໄດ້ເງິນເຂົາເຈົ້າບໍ່ ຂ້ອຍບໍ່ໄດ້ຢາກໄດ້. ໂດຍ ຂ້ອຍຈົກເງິນໃນຖົງໄປໂມ້ນຳຊ້ຳ ມັນຂ້ອຍໄປ. ໂດຍ ໂດຍ ບໍ່ຄືອາຈານອື່ນທີ່ຈະໄດ້ເງິນນຳເຂົານຳໂຍມ ຈະໄດ້ເງິນນຳແຕ່ຍາຄູ. ໂດຍ ຂ້ອຍບໍ່ໃຫ້ ຂ້ອຍກໍເວົ້າດອກ. ໂດຍ ຊື້ຢາຊອງ ຊອງໜຶ່ງສູບແລ້ວກໍແລ້ວ. ໂດຍ ແຕ່ພໍ່ແຕ່ແມ່ນະບອກໃຫ້ເອົາໄປບຸນສິນກິນທານ ໃຫ້ໂມ້ນຳເຂົານຳ. ບຸນເຮືອນບຸນຊານໃຫ້ໂມ້ນຳເຂົານຳ ບອກໃຫ້ເອົານຳເຂົາ. ໂດຍ ເຂົາກໍຢາກໄດ້ບຸນ ເຮົາກໍຢາກໄດ້ບຸນ ໄປເຮັດບຸນນຳເຂົາ. ເອົາບຸນນຳກັນເນາະ ບຸນນຳກັນເດ້. ໂດຍ ອັນນີ້ເພິ່ນວ່າມາເວົ້າໃໝ່ ລະບອບໃໝ່. ແມ່ນ ຜູ້ໃດສ່ຳໃດໄດ້ສ່ຳນັ້ນ ອາຈານ ແມ່ນແຫຼະ ພາເວົ້າຂ້ອຍ ຈັ່ງວ່າ ຄືບໍ່ມີ ຂ້ອຍວ່າ. ໂດຍ ໃນບົດ ໂດຍ ຫຼັກສູດຫຼັກທຳກໍບໍ່ໄດ້ມີ. ໂດຍ.